ສະບາຍດີພີ່ນ້ອງ ສະບາຍດີຕອນເຊົ້າໆເດີ. ເຫັນບໍ່ ໃຜນັ່ງຢູ່ທາງໜ້າກ້ອງຂ້ອຍເດ້? ສະບາຍດີພີ່ນ້ອງ. ງາມບໍ່ນີ້ພີ່ນ້ອງ? ຊິໄປຫຼິ້ນບຸນບັ້ງໄຟເດີພີ່ນ້ອງເດີ. ເພື່ອຢໍເນາະ ເຮົາຊິແຕ່ງໜ້າໃຫ້ເພິ່ນໄປຫຼິ້ນບຸນບັ້ງໄຟພີ່ນ້ອງ. ມາ ດຽວຊິຈັດການໃຫ້ ເຮັດງາມໆ ເບິດຕະບາ. ເຂົາໃສ່ເສື້ອເຊາະ ເຈົ້າບໍ່ຕ້ອງໃສ່ ໄວ້ ສະຕິກເດ້ ໂຕນີ້ເຮົາສະຕິກແດງໆ ເດ້ ມັນຈຶ່ງຂາດ. ໂຕນີ້ກະແດງຄືກັນເບິ່ງ ທາແບບແດງໆ ກ່ອນເນາະ ມັນຈຶ່ງຂາດ ເຂົາວ່າໄຟມັນຕ້ອງ ມານີ້ຜູ້ແຕ່ງໃຫ້ກະທານຳເດີ. ວ່າຂໍຫັນອາບຫັນນ້ຳຊ້ຳ. ວັນນີ້ເປັນຊ່າງແຕ່ງໜ້ານະຄະທຸກຄົນ. ແບບວ່າຊ່າງແຕ່ງໜ້າເຂົາບໍ່ຕ້ອງອາບນ້ຳເດ້ ເຂົາໄປແຕ່ເດິກແບບຊີ້. ສີນີ້ແດງກວ່າ. ປ້າ ແກ້ມແດງອ່ອງຕ່ອງ. ດຽວໄປເບິ່ງເນາະ ເຂົາຟ້ອນເຂົາຊິຈັດເຕັມຢູ່ດອກ ບຸນໂຕນີ້ຄືຊິມ່ວນກວ່າບ້ານໜອງແຫ້ງຢູ່. ເພາະວ່າເຂົາມີອັນນັ້ນເດ້ ມີຟ້ອນງາມ ຟ້ອນອັນນັ້ນ. ປ້າ ພີ່ນ້ອງ ແກ້ມແດງຄືໝາກມ່ວງໄຂ່ນີ້. ປ້າ ເທົ່າຜົວຊິລົງເມຍບໍ່ຈັກ ເຈົ້າກໍໄປບໍ່? ໜອງແຫ້ງກໍໄປຖ່າຍເດີ. ມາຄອດກໍໄປບໍ່? ບໍ່ໜາ. ມັນໄປເຫັນເມຍຕົວເອງ ຫ້ວຍ ແມ່ນບໍ່ເມຍກູ ແບບວ່າ ບາດມືຫາພຸ້ນແຫຼະ. ບ້ານເຮົາກໍໄປຫຼາຍຢູ່ເນາະ ແຕ່ວ່າເຂົາວ່າໄດ້ໄປບໍ່ ຫຼືຈັ່ງໃດ? ທັນໄດ້ໄປ ເຂົາຍັງ ເອົາບໍ່ໃຫ້ໄດ້ຫູຫຼັງ ນີ້ນະ. ເອົາຫູຫຼັງຄົບໆ ຫັ້ນເດ້ຊະ. ເອົາແຮງພໍແລ້ວເນາະ ບັດນີ້ ເອົາເບິ່ງ ເບິ່ງ. ແດງສີ ດຽວເຮົາກໍອອກເອງ. ດຽວໄປເອົາອັນນັ້ນເດີ ສະຕິກ. ເຮົາກໍອອກເອງ. ໄປເຕັ້ນ ໄປເຕັ້ນມາ ມັນກໍອອກເອງ. ເປັນຫຍັງຫົວຂວັນນີ້? ມັນຫົວຂວັນເຖົ້າບໍ່ລະ? ຫົວຂວັນນີ້ຫຍັງ ມີໜ້ອຍຫົວຂວັນນີ້. ເຮົາຈະແຕ້ມຂອບປາກກ່ອນເນາະ ເລີ່ມແລກ. ນີ້ ດຽວຂ້ອຍເຮັດໃຫ້ງາມໆ. ແຕ້ມຂອບປາກ ແລ້ວກໍໃສ່ສີແດງ. ບຸນບັ້ງໄຟເປັນຕາຢາກກົວເລີຍພີ່ນ້ອງ ຢ່າຈະມາເອີ້ນບຸນບັ້ງໄຟເນາະ. ແຕ່ງໂຕເຕັ້ນມາເລີງເຄີງເຄງ ປ້າໂທ້. ເອົາແບບບໍ່ຄືໃຜແລ້ວເນາະ ເອົາງາມກວ່າໝູ່. ອ້າປາກ ຈັກ ສົບແດງເຈບາຍ ພີ່ນ້ອງເອີຍ. ເປັນຕະຫຼົກໜຶ່ງວັນນະຄະທຸກຄົນ. ຖ້າເບິ່ງໝາກສຸກກໍຊິໃສ່ຊຸດຊຸບເປີແມນສີຂຽວມັນ. ສ່ວນບ່າວສຸກຢູ່ເດີພີ່ນ້ອງ ເພິ່ນວ່າເພິ່ນຊິໄປຢູ່ເນາະ. ໃສ່ຊຸດຊຸບເປີແມນໄປເຕັ້ນ ເຮັດໄພນຳເອື້ອຍເນາະ. ໄພໃສ່ແກ້ວດຳໆເນາະ ຄືເນາະ. ໂອ້ຍ ບໍ່ໄດ້ຈັດການໃຫ້ ໄປຢູ່ທາງຂ້າງເມືອງນີ້ບໍ່ເນາະ ເມືອງນີ້ເນາະ ເຫັນເນາະ. ແຕ່ວ່າຢູ່ຫຼັງມັນ ນີ້ໄຟດຳ ໃຜໄດ້ມາທາງນີ້. ຫຼານກູຈະນອນ ຈະມັນຕື່ນມັນຫົວ ຕາກະແດກະແດບໍ່ຫົວ. ຄືແລ້ວ ດຽວເອົາໂບ ຫາໂບມາຕິດໃຫ້. ຕາຍ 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 ຕາຍ. ປ້າ ພີ່ນ້ອງເອີຍ ຕ້ອງໃສ່ກະແປ້ງຂາວໆເນາະ ເອົາກະແປ້ງມາທາອີກໜ້ອຍໜຶ່ງເດີ ຄັກກະດີກະຍໍ ປ້າ ຖ້າເບິ່ງເນາະ ໂຕຕະຫຼົກແຮ່ງເສຍດາຍເດີພີ່ນ້ອງ ຢູ່ບາດ ດຽວເຮົາແຕ່ງເພີ່ມອີກເນາະໜ້ອຍໜຶ່ງ. ດຽວເບິ່ງຊິຕີເວດຂ້ອຍນີ້. ເອີ ອີແມ່ ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງ. ພໍ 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 ດຽວນີ້ພໍ ນີ້ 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 ຢູ່ບຸນເນາະ ດຽວເຮົາຊິໄປຖ່າຍໃຫ້ເບິ່ງພີ່ນ້ອງເອີຍ ໂຕຕະຫຼົກໂຄດຊິໄດ້. ນີ້ງາມເລີຍເນາະ. ອີແມ່ຍັງແຕ່ງໜ້າຢູ່ ໃສແລ້ວລະບໍ່? ໂອ້ ງາມເວີຍ. ໄດ້ແລ້ວຫັ້ນ ບໍ່ມີແຕ່ໝວກໃສ່ເນາະ ມັນແດດ. ມີໝວກນະ ເຄີຍເຮັດຈະໄດ້ໜໍຊິໝວກໃສ່ ບໍ່ໃສ່ ໃສ່ກຸບເອົາເວີຍ. ມີໝວກ ໝວກຂາດໃສ່ ໝວກຂາດ. ໄປ ພໍ້ກັນບັດເຮົາໄປເບິ່ງພຸ້ນແຫຼະພີ່ນ້ອງ. ສະບາຍດີທຸກຄົນ ຫຼັງຈາກແຕ່ງໜ້າໃຫ້ອາຍໍກັບອີແມ່ແລ້ວເນາະ ສາວຕີບກໍມາແຕ່ງລຸກສາວຕີບ ໃສ່ສີຂຽວພີ່ນ້ອງ ໃສ່ກັບກະໂປງ. ເຮົາຊິໄປກັບທີມງານເຮົາເນາະ ໄປກັບບ່າວສຸກ ບ່າວອັນ ບ່າວໜ້ອຍພີ່ນ້ອງ. ງາມຢູ່ບໍ່? ຫຶ? ງາມ ງາມ. ໄປ ນີ້ບໍ່ ຊຸດຊິອອກເດດ ເຈົ້າພຸ້ຍນີ້ບໍ່? ເອີ ເຂົາຊິທາຂີ້ຕົມກູເວີຍ. ບໍ່ທາດອກ ມື້ນີ້ເຂົາເຕັ້ນຊື່ໆ. ບໍ່? ແມ່ນ. ກູໃສ່ຊຸດອັນນີ້ດີໆໄປ ໄປຍັງຊະ. ໄປນ້ອຍໆ. ເບິ່ງໜ້າຄືສຸກສັນນີ້ຕິ. ສະບາຍດີເດີພີ່ນ້ອງ. ໃສ່ອັນນັ້ນໄປ ໄປຍັງ. ເອີ ຄືຢູ່ ປົກກະຕິໄປຍັງ. ນຸ່ງຫັ້ນແລ້ວ. ໄປ ດຽວເຮົາຊິພາກັນຍ່າງໄປເດີພີ່ນ້ອງ ຍ່າງເອົາເນາະ. ຂີ່ລົດ ຂີ່ລົດຈະບໍ່? ລົງເຮືອນຢຽບຫົວລົດເນາະ. ໄປ ພໍ້ກັນຢູ່ວັດນາຄານເດີພີ່ນ້ອງ. ມາໄປມາໆ ຄືອີອາ. ເອີ ຄືອີອາເລີຍນີ້ ນະ. ສາວນ້ອຍໆ ພີ່ນ້ອງມື້ນີ້. ແຕ່ລະຄົນ ບໍ່ນະ ອີຕີບງາມກວ່າໝູ່. ໂອ້ຍ ມັນໄດ້ແລ້ວ ກູເປັນຜູ້ຍິງ ກູເປັນຜູ້ຍິງ. ບໍ່ ບໍ່ ໄປ ກູຖ່າຍມຶງມາ. ມັນເບິດແລ້ວ. ບໍ່ ບໍ່ມີຫຍັງເບິດ. ກູວ່າທາຂີ້ກະຕອດ. ເອີ ທາ ຂີ້ກະຕອດຫຍັງ ກູທາເລີຍ. ບໍ່ແມ່ນ ມັນບໍ່ຄືໂຕນີ້ຫາ. ເອີນະ. ໄປ ເອົາໃໝ່ໂຕນີ້ ທາຂີ້ກະຕອດກໍພໍ. ມັນພໍແລ້ວ ກູທາແລ້ວ. ທາຂີ້ແມງວັນອັນດຽວພໍ. ບໍ່ ນີ້ເດ້ ໄດ້ເອຊ້ຳ. ມັນບໍ່ໄດ້ ເຮັດກັບພວກເຮົາ. ເອີ ມັນຊິເອົາ ສວຍດີ. ກໍໄປນຳກັນຫຼາຍໆຄົນ ມັນກໍເຮັດຄືກັນຕິ. ໄປທຸກຄົນ ໄປເຕັ້ນບຸນບັ້ງໄຟກັນ ອີນ້ອຍໆ ອີອັນ. ໄປນຳກັນຕິລະ. ໄປນຳກັນຕິ. ບາງອັນຍັງຄື. ອັນເນາະ ອັນເນາະ. ພີ່ນ້ອງໄປທ່ຽວບຸນບັ້ງໄຟເດີຈ້າ. ຮັກແຮງບໍ່? ແປງຄົວນີ້ບໍ່ກ່ອນ. ແຕ່ຢາອັນ ໂອ້ຍ ສາວຕີບ ສະບາຍດີເດີ. ສະບາຍດີພີ່ນ້ອງ ຂ້ອຍມີເພື່ອນສາວເລີຍພີ່ນ້ອງມື້ນີ້ ຈັບພາແຕ່ງໂຕ. ໄປທຸກຄົນ ດຽວໄປພໍ້ກັນຢູ່ວັດບ້ານນາຄາມ. ໂອ້ຍ ຕອນນີ້ຮອດວັດແລ້ວເດີ ວັດບ້ານນາຄາມ. ດຽວພາມາເບິ່ງບັນຍາກາດໃນງານບຸນບັ້ງໄຟພີ່ນ້ອງ. ເອີຍ ຄົນຫຼາຍເວີຍ ຄົນຫຼາຍມາກເລີຍຄ່ະທຸກຄົນ. ມັນຈະໄປເຕັ້ນຕົງໄຫນດີ? ຄົນແນມເບິ່ງວ່າຖີບ. ກູເຂົ້າວ່າຄົນເບິ່ງຫຼາຍແທ້. ສາທຸ ເປີດຊຸບເປີເລເຈີ. ແລ້ວໄປເບິ່ງ ເອົານີ້ກໍເບິ່ງຄັກແນ່ເລີຍ. ຢ້ານ ເດັກນ້ອຍຢ້ານ. ຕ້ອງອາຍດອກ ໄປວ່າຊັ້ນ. ອ້າວ ອ້າວ ໃຜເຮັດກັນງາມ. ຕົວບໍ່ແມ່ນເອົາ. ງາມເນາະມື້ນີ້ເນາະ ຫາຫົວເລີຍ. ໂອ້ ສຸດແລ້ວ ສຸດນາທີແລ້ວ. ໂອ້ ສຸດນາທີແລ້ວ. ເຮັດງາມນະນີ້ເຮີ້ຍ ເຮັດງາມນະເຮີ້ຍ. ຄັກໆ ພີ່ນ້ອງແຕ່ງໂຕ. ຜູ້ຊາຍແຕ່ງໂຕເປັນກະເທີຍເດີພີ່ນ້ອງ. ເອົາອັນ ມັນບໍ່ອາຍບໍ່ລະຕິ. ຄືອັນນີ້ໄດ້ລຳຄືອັນນີ້ໜາເນາະ. ພີ່ນ້ອງມາເບິ່ງແດ່. ເຂົ້າເດີພີ່ນ້ອງ. ເຂົ້າແຮງບໍ່? ສອງສາວເພິ່ນມາກິນເຂົ້າຢູ່ນີ້ພີ່ນ້ອງ ນັ່ງກິນຕຳໝູ. ກິນເຂົ້າໄດ້ຫຍັງ? ສາລະພັດ. ໂອ້ ແກງຫົວໝູ ຫົວໄກ່. ຜູ້ສາວບໍ່ໄດ້ກິນເຂົ້ານະພີ່ນ້ອງ ຢູ່ຊ່ອງບັດເນາະ ກິນແພງນະພີ່ນ້ອງ. ສາວຜູ້ບ່າວ. ນີ້ໆ ເອົາຫົວກໍສຽກນີ້ ນີ້ໆ ມາ. ເຫັນບໍ່? ມາເບິ່ງເດີ ຈູດບັ້ງໄຟພີ່ນ້ອງ. ປະມານນັ້ນ. ບັ້ງໄຟ. ແລ້ວພີ່ນ້ອງ ໄກມາກເລີຍ. ເບິ່ງ ຂາຍດີບໍ່ ໄສ້ກອກເຮົາ? ບອກແລ້ວນະ ລາວຊິເຂົ້າມາບໍ່? ແຕ່ເຂົາໄປສົ່ງຫີນ. ວ່າລາຄາໄສ້ກອກຢູ່ນີ້ພີ່ນ້ອງ. ເຮັດຈັ່ງໃດນ້ອງ ຄືຊິອອກໄປໄດ້? ເພິ່ນກໍມາຫົ່ມ ມາສົນຫົ່ມ ສົນຫົ່ມໄອ້ ໂອ້ ມັນຮ້ອນ. ປ້າດ ມີໝູແລ້ວ. ຖາມຫາຜົວແລ້ວ ຜົວປາ. ຕາເຈັບຫຼັງເສຍຕອນນີ້ແລ້ວ. ຢາກເສຍ ພີ່ນ້ອຍເອົາອອກເບິ່ງ ອັນນີ້ຄັນຈອງຫັ້ນ ມັນເຮັດເຊັກຊີ ເຊັກຊີນະຕິ ເຮັດແບບ ໄດ້ຊ່ຳນີ້ເລີຍ. ຕາຍ ຕາຍ ມີແຕ່ຜູ້ຄັກໆ ແຕ່ງໂຕແບບກະເທີຍເນາະພີ່ນ້ອງ. ຢ່າຕົບໃສ່ກັນ. ສາວເພິ່ນກໍຊິຟ້ອນປະມານນີ້ພີ່ນ້ອງ. ມີລົດແຫ່ນະ ຈະຂັບເນາະ ເປັນຕາມ. ກ່ອນນຳຊິກັບກ່ອນເດີ ແວະຊື້ຊາລາເປົາເນາະມາກິນ ບໍ່ໄຫວເນາະ ມັນຮ້ອນແດດຫຼາຍ. ພາເບິ່ງບັນຍາກາດໃນງານບຸນບັ້ງໄຟຄາວໜຶ່ງພີ່ນ້ອງ. ພາເຮົາເມືອຜູ້ໃດບ່າວນ້ອຍກໍເມືອເດ້. ຊື້ຊາລາເປົາມາກິນກ່ອນພີ່ນ້ອງ ຫິວເຂົ້າ ເພາະວ່າເຮົາມາພວມເພນເນາະ. ຈ້າ ຄົນກໍມາຫຼາຍໆ. ໄປ ເຮົາກັບກ່ອນເດີພີ່ນ້ອງ ໄປພົບກັນຄລິບໜ້າເນາະ. ຖ່າຍບັນຍາກາດໃນງານບຸນບັ້ງໄຟໃຫ້ເບິ່ງໜ້ອຍໜຶ່ງ. ໄປ ລາກ່ອນພີ່ນ້ອງ. ນ້ອງເອີຍ ຕອນເມືອກໍມາເບິ່ງຂົວເລີຍເນາະ ຂົວຫັກແຮງຂະໜາດເລີຍ. ສາວຊິມາແຕ່ບຸນບັ້ງໄຟກັບອີ່ແມ່ ໃຫ້ບ່າວສຸກບ່າວນ້ອຍເມືອກ່ອນເນາະ. ມາເບິ່ງຂົວພີ່ນ້ອງ ຂົວຍັງດີຢູ່ ຈະວ່າໄປຫັກ ຫັກກໍຫັກມື້ບຸນໂລດເນາະ. ທ່ຽວຈົນເມື່ອຍ ຈະມາຫັກມື້ນີ້. ໂພດພີ່ນ້ອງເອີຍ ຖ້າໃຫ້ລາວໄປບິກກ່ອນ ຈັ່ງໄປນຳຫຼັງແມ່. ລົງບາດດຽວເນາະ ມື້ບຸນມື້ບໍ່ບຸນຊ້ຳຄົນຫຼາຍ. ຖ່າຍຮູບບໍ່? ນ້ອງເອີຍ ມັນມາຈົນບັກແຂນໃໝ່ໄວ້ກໍໄດ້. ແຕ່ອີ່ຕົນພີ່ນ້ອງເອີຍ ຕອນເມືອສະມາຫັກແທ້ຫັກບາດແທ້ຂົວ ກໍເລີຍບໍ່ແລ້ວບຸນແລ້ວສິນເນາະ ຂົວກໍເລີຍຫັກກ່ອນຊ້ຳ. ມາ ມາ ຕີບມາ. ໄປພີ່ນ້ອງ ຄລິບນີ້ກໍຊິປິດໄປພຽງເທົ່ານີ້ເດີ. ຝາກພີ່ນ້ອງເປັນກຳລັງໃຈເບິ່ງຄລິບເບິ່ງໂຄສະນາໃຫ້ສາວຕີບແດ່ເດີ. ຄລິບປະເດັນບຸນບັ້ງໄຟເນາະ ບ້ານນາຂາມ ຈົບບໍລິບູນ ຂົວເຮົາ ເສົາມັນຫັກພີ່ນ້ອງ ເບິ່ງແດ່ນີ້ ສະອາດຈະແມ່ນ ເອີຍ ບໍ່ແລ້ວບໍ່ທົ່ວ ບໍ່ໄດ້ທ່ຽວຈ້ອຍ ມາກແດ່ແລ້ວນີ້ ເບິດແລ້ວ ບໍ່ໄດ້ທ່ຽວແລ້ວບາດນີ້ ໄປປາກເຊກໍຍາກແລ້ວບາດນີ້.